າເລືອດມັນບໍ່ແດງຄືປີກາຍນີ້ ເພາະວ່າຝົນຕົກ ໝາກມັນກະແຕກໝົດນີ້. ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວໂປເຊັ່ນເຄີຍ. ມື້ນີ້ຊິພາພີ່ນ້ອງມາຢາມສວນ ຫຼັງຈາກຫຼາຍວັນແລ້ວທີ່ບໍ່ໄດ້ໄປຢາມ ແຕ່ມື້ເຮົາເກັບກາເຟແລ້ວມື້ນັ້ນ ເຮົາກໍບໍ່ຄ່ອຍໄດ້ໄປ ເພາະວ່າຄາວຽກໄປເກັບກາເຟພວກເອື້ອຍ ເພາະວ່າເຮົາເຂົ້າແຮງກັນ. ຫຼັງຈາກນັ້ນກໍຝົນຕົກ ກໍເລີຍບໍ່ໄດ້ໄປອີກ. ຝົນຕົກກໍຫຼາຍວັນ, ດຽວນີ້ກໍຍັງຕົກ, ແຕ່ລະມື້ ມື້ໜຶ່ງນີ້ກໍຍັງຕົກ. ມື້ນີ້ບ່າວໂປຊິມາຢາມ ແລ້ວກະຊິພາພີ່ນ້ອງເບິ່ງສວນກາເຟນຳກັນ ເພາະວ່າໝາກກາເຟກໍບໍ່ງາມປີນີ້ ເພາະມັນຝົນຕົກຕະຫຼອດ ກາເຟເລີຍສຸກບໍ່ງາມ. ສຸກເຫີມແລ້ວກັນ ມັນຫຼົ່ນກໍຫຼາຍ. ຊິໃຫ້ພວກນ້ອງເບິ່ງຈັກໜ້ອຍ. ແລ້ວກໍມີວຽກຢ່າງໜຶ່ງກໍຄືມື້ເຊົ້ານີ້ບ້ານເຮົາຂ້າໝູຕາມປະເພນີຂອງບ້ານ ເພື່ອເອົາເລືອດໝູຫັ້ນໄປສາດຂໍພອນ ແລ້ວກໍໄປອະທິຖານ ເອົາເລືອດໝູໄປສາດໃສ່ສວນ, ໃຜມີສວນກໍສາດໃສ່ສວນ, ໃຜມີນາກໍສາດໃສ່ນາ ເພື່ອໃຫ້ໄດ້ໃຫ້ດີ, ເພື່ອໃຫ້ໄດ້ກາເຟງາມປີໜ້າ, ໃຫ້ໝາກຫຼາຍກວ່າປີນີ້ ແນວນັ້ນ ຕາມປະເພນີຂອງບ້ານເຮົາ ຕັ້ງແຕ່ສະໄໝແຕ່ກີ້ແຫຼະ ເຂົາເຈົ້າເຮັດ. ສ່ວນເລືອດໝູຂອງເຮົາກໍນີ້ ນີ້ຄືເລືອດໝູເດີພີ່ນ້ອງ ນີ້. ເອົາເລືອດໝູນີ້ແຫຼະ ສາດໃສ່ອ້ອມແອ້ມສວນນີ້ແຫຼະ. ບ່ອນເຮົາຢູ່ນີ້ກໍແມ່ນບ່ອນເຮົາຕັ້ງຖຽງເກົ່າພີ່ນ້ອງ. ແຕ່ປີກາຍເກີດເຫດບໍ່ຄາດຄິດພີ່ນ້ອງ ໄຟໄໝ້ ບໍ່ຮູ້ວ່າໄຟມາຈາກໃສ ໄໝ້ຈົນຮອດດຽວນີ້ ບ່າວໂປກໍຍັງບໍ່ມີຖຽງຄືໝູ່ພີ່ນ້ອງ ເພາະວ່າບໍ່ມີເງິນ ບໍ່ມີເງິນປຸກຖຽງໃໝ່. ກໍເລີຍໄດ້ອາໄສແດດ ແລະ ອາໄສຮົ່ມຕົ້ນໄມ້. ຄັນໄປຍາມຝົນຕົກກໍຈຳເປັນໄດ້ແຂ່ງຝົນ ເກັບກາເຟແຂ່ງຝົນ. ຄັນໄປຍາມມີແດດແດ່ກໍຄ່ອຍໄຄແດ່ ບໍ່ໄດ້ປຽກຝົນ ແນວນັ້ນພີ່ນ້ອງ. ມື້ນີ້ບ່າວໂປຊິພາພີ່ນ້ອງເລາະເບິ່ງອ້ອມສວນກາເຟ ໄປກັນເລີຍ. ແລະ ກ່ອນຊິໄປເບິ່ງກໍຢ່າລືມພີ່ນ້ອງ ຖ້າມັກຄລິບນີ້ກົດໄລ ແລະ ກົດແຊ ແລະ ກົດຕິດຕາມ. ໄປພີ່ນ້ອງ. ນີ້ພີ່ນ້ອງ າເຟກໍສຸກບໍ່ງາມ ມັນບໍ່ແດງຄືປີກາຍນີ້ ເພາະວ່າຝົນຕົກ ໝາກມັນກໍແຕກໝົດນີ້. ນີ້ພີ່ນ້ອງ ມັນເປັນແນວນີ້ໝົດ. ນີ້ ປີໜ້ານີ້ບໍ່ໝາກແລ້ວຕົ້ນນີ້ ນີ້ ບໍ່ຄືປີກາຍເດີພີ່ນ້ອງ. ນີ້ ວິດມັນເຮີມແລ້ວກະມັນຫ່ຽວເລີຍ ນີ້ພີ່ນ້ອງ ແຕກແລ້ວກະມັນຫ່ຽວ ເພາະວ່າຝົນຫ້ຳ. ປີກາຍຫັ້ນ ແຕ່ເຂົ້າເດືອນ 10 ຝົນບໍ່ຕົກເລີຍພີ່ນ້ອງ. ເກັບກາເຟກໍສະດວກສະບາຍ ກາເຟກໍມີນ້ຳໜັກ. ນີ້ພີ່ນ້ອງ ນີ້ ສຸກບໍ່ງາມ ເພາະວ່າຝົນຫ້ຳ. ສອງມາເຮົາກໍເກັບບໍ່ທ່ວງບໍ່ທັນນີ້ແຫຼະພີ່ນ້ອງ. ເຖິງຝົນຕົກແດ່ ເຖິງບໍ່ມີແຮງງານແດ່ ມີແຕ່ບ່າວໂປກັບເມຍມາເກັບ ກໍຈຳເປັນເນາະ ໄດ້ເຂົ້າແຮງນຳພວກເອື້ອຍ ແລ້ວກໍພວກຫຼານ ເຂົ້າແຮງນຳພວກເພິ່ນ. ຕອນນີ້ເຮົາກໍຍັງເກັບສວນເອື້ອຍຍັງບໍ່ແລ້ວ. ເຮົາກໍເກັບສວນນີ້ບໍ່ໄດ້ ເພາະວ່າເຮົາເຂົ້າແຮງນຳເພິ່ນ. ນີ້ພີ່ນ້ອງ. ນີ້ ນີ້ແຫຼະພີ່ນ້ອງ ບ່ອນນີ້ແຫຼະ ບ່ອນເຮົາຕັ້ງຖຽງເກົ່າ. ນີ້ ເສົາມັນກໍຍັງຢູ່ ນີ້. ຖຽງ 3 ຄູນ 4 ປະມານນັ້ນແຫຼະນີ້. ສັງກະສີກໍຍັງໄໝ້ບໍ່ໝົດ. ຕອນນີ້ບໍ່ມີເງິນເຮັດຖຽງແລ້ວພີ່ນ້ອງ. ນີ້ໝາກເຜັດເຮົາປູກເອງນີ້. ຕົ້ນໝາກຫຸ່ງນີ້ເກີດຈາກທຳມະຊາດເດີ. ນີ້ ມັນບໍ່ໝາກ ຕົ້ນໃຫຍ່ສູງ ຍັງບໍ່ໝາກ. ຕາມນັ້ນແຫຼະພີ່ນ້ອງ ແລະ ບ່າວໂປກໍຊິຂໍຈົບຄລິບພຽງເທົ່ານີ້. ຂໍກ່າວຄຳວ່າ ສະບາຍດີ.